ສະບາຍດີທ່ານຜູ້ຊົມຊາວຢູທູບທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມຊ່ອງລິດຊາແນວເນາະ. ສະບາຍດີລຸງປ້າອາວອາເນາະ ທີ່ເຂົ້າມາຕິດຕາມຮັບຊົມ. ມື້ນີ້ເຮົາໄດ້ມາເປີດຄລິບຢູ່ທີ່ສູນການຄ້າລາວເອເຕັກທຸກຄົນ. ເຮົາຊິພາທຸກຄົນມາເບິ່ງບັນຍາກາດຢູ່ທີ່ສູນການຄ້າເນາະ ແຫ່ງນີ້. ເຮົາຊິພາທຸກຄົນເລາະເຂົ້າໄປເບິ່ງບັນຍາກາດຢູ່ທີ່ດ້ານໃນເນາະ. ໂອ້ ແລ່ນຂ້າມທາງມາເມື່ອກີ້ຮ້ອນ ຫາຍໃຈແຮງທຸກຄົນ. ເຮົາເອົາລົດຈັກເຂົ້າໄປຈອດດ້ານໃນກ່ອນ ແລ້ວເຮົາຈຶ່ງແລ່ນມາເປີດຄລິບໃຫ້ທຸກຄົນໄດ້ເບິ່ງບັນຍາກາດແບບນີ້ເນາະ. ແຕ່ລະເທື່ອອັນມາ ໂອ້ ມືດແລ້ວ ເຮົາມາມື້ນີ້ພາບຍັງແຈ້ງດີຢູ່. ດຽວພາທຸກຄົນເຂົ້າໄປເບິ່ງບັນຍາກາດຢູ່ທີ່ດ້ານໃນເນາະ. ລົດເຂົາເຈົ້າກໍມາຊັອບປິງມານັ້ນຫຼາຍຢູ່ເນາະ. ດຽວເຮົາເຂົ້າໄປດ້ານໃນເລາະເບິ່ງເນາະ. ໂອ້ ຂ້າມທາງກ່ອນທຸກຄົນ. ສະຖານທີ່ຈອດລົດໃຫຍ່ຈະຢູ່ຈຸດນີ້ເນາະ, ລົງລຸ່ມເນາະ, ຊັ້ນໃຕ້ດິນ ແລ້ວກໍສາມາດໄປຈອດຢູ່ຈຸດນັ້ນໄດ້. ດຽວເຮົາຊິຍ່າງໄປຕົວນີ້ ແລ້ວກໍຂຶ້ນຕົວນີ້ເນາະ. ໂອ້ ຮ້ອນຫຼາຍທຸກຄົນ. ເມື່ອກີ້ຕາກແດດມາ ຮ້ອນ. ດຽວຂຶ້ນໄປເບິ່ງດ້ານເທິງເນາະ, ໄປຕາກແອເບິ່ງທຸກຄົນ ໄປຕາກແອ. ໂອ້ ຈຸດນັ້ນເຂົາເຈົ້າມີບູດຂາຍອາຫານບໍ່ແມ່ນຫຍັງ. ດຽວຂຶ້ນໄປດ້ານເທິງ. ໂອ້ ເຢັນທຸກຄົນ ເຢັນຈ້ອຍເລີຍ. ໂອ້ ເຂົ້າມາດ້ານນີ້ ເຈີດ່ານເກີບເນາະ. ມີແຂກມາຫຼິ້ນມາທ່ຽວຫຼາຍຢູ່ເນາະ. ໂອ້ ເມື່ອກີ້ ຂາຍກະເປົາ ຂາຍຫຍັງຫຼາຍໆເລີຍ. ຕົວນີ້ຈະເປັນລິບ ຕົວນີ້. ສະບາຍດີກ້ອງເລີຍ ຕົວກໍໄດ້. ໂອ້ ອັນນີ້ນ້ອງສາວເນາະທຸກຄົນ ທີ່ເພິ່ນມາແຕ່ຊຽງຂວາງ ເລາະຫຼິ້ນ. ໄປທາງໃນຫວາ? ມັນມີຂຶ້ນບັນໄດເລື່ອນຕິ. ມີສິ້ນໃໝ່ ພາທຸກຄົນເລາະເບິ່ງພາບແບບຍາວໆເລີຍເນາະ. ໂອ້ ຫຼາຍ ເບິ່ງພາບບັນຍາກາດ. ໂອ້ ໃສ່ສີຕາອີກ. ຂີ່ລົດມາແຕ່ຊຽງຂວາງເມົາຢູ່ຫວາ? ໂອ້ ລຸ້ນນີ້ນີ້ເຂົາຖ່າຍຮູບຢູ່. ໂອ້ ເຈົ້າຈັດງານເນາະ. ຂຶ້ນລິບບໍ່? ຖ່າຍຮູບບໍ່? ໂທລະສັບໂຕໄດ້ຖ່າຍ. ຖ່າຍຫວາ? ບໍ່ຖ່າຍຫວາ? ໂຕໄດ້ຖ່າຍບໍ່? ບໍ່ຖ່າຍຫວາ? ບໍ່ຖ່າຍແລ້ວໄປເດ້. ຂຶ້ນໄປຊັ້ນເທິງເນາະ ຄືຝຣັ່ງເນາະ. ຕອນນັ່ງຮໍມານີ້ເຕັມເລີຍທຸກຄົນ ສະແດງຢູ່ລຸ່ມ. ຊື້ຄຳບໍ່? ຮ້ານຄຳເຕັມເລີຍ ຂຶ້ນມາຊັ້ນນີ້. ຂຶ້ນເທິງອີກ ຂຶ້ນເທິງອີກ. ແຈ້ງດີເດ້ລຸງ. ຂຶ້ນລິບທຸກຄົນ. ອັນນີ້ຜູ້ສາວບ້ານນອກເຂົ້າໃນເມືອງ. ໂຢ. ມີແຕ່ເກີບເດ້. ອໍ ເຄື່ອງຫຼາຍເລີຍທຸກຄົນ ເຄື່ອງຜູ້ຍິງຜູ້ຊາຍຄົບເນາະ ຄົບເຊັດເລີຍ. ໄປເບິ່ງນັ້ນບໍ່ມີ ເກີບບັກຫຼາຍໆ. ຊັ້ນນີ້ສ່ວນຫຼາຍຈະມີແຕ່ເກີບເນາະ. ນີ້ປະມານນີ້ທຸກຄົນ. ວ້າ ເຂົາເຈົ້າຫຼິ້ນຢູ່ນັ້ນພຸ້ນຕົວນີ້ ໄປເບິ່ງຕົວນັ້ນພຸ້ນນະ ເບິ່ງເຂົາລອຍນ້ຳພຸ້ນນະ ຈຸດນັ້ນນະທຸກຄົນ. ແຕ່ວ່າຈັກໜ້ອຍເຮົາຊິພາທຸກຄົນເລາະໄປເບິ່ງ. ລົດບໍ່ມາຫຼາຍມື້ນີ້ ເຮົາສັງເກດເບິ່ງຈຸດນີ້ເນາະ ລົດບໍ່ໄດ້ມາຫຼາຍ. ບໍລິເວນທີ່ເຮົາຍ່າງມານີ້ກໍບໍ່ມີຄົນເລີຍທຸກຄົນ. ແຕ່ເຂົາເຈົ້າຫຼິ້ນສວນນ້ຳຢູ່ຫັ້ນກໍມີຢູ່ເນາະ ແຕ່ວ່າບໍ່ຫຼາຍ. ມາວັນເສົາວັນອາທິດແມ່ນ ໂອ້ ເຕັມເລີຍເຂດນີ້. ສະຖານທີ່ຈອດລົດຢູ່ລຸ່ມນີ້ເຕັມອາຍະເນາະ. ອັນນີ້ເຂົາເຈົ້າບໍ່ໄດ້ພັກວຽກພັກການ ຄົນກໍຈະບໍ່ຫຼາຍເນາະ. ເພິ່ນມາຈອດຢູ່ນີ້. ໂອ້ ວິວງາມທຸກຄົນ ຕຶກ ບໍ່ຫຼາຍທຸກຄົນ. ຕອນນີ້ເຮົາພາທຸກຄົນລອງໄປເບິ່ງເນາະ ໄປເບິ່ງຕຶກເກົ່າ. ເຮົາຊິໄປເບິ່ງເພິ່ນຊິຂາຍຫຍັງເນາະ ມີງານຫຍັງບໍ່ເນາະ. ລົດຜູ້ຄົນກໍມາຢູ່ ແຕ່ວ່າບໍ່ຫຼາຍເນາະ. ຂາຍຂະໜົມຂາຍຫຍັງເຕັມເລີຍເຂດນີ້. ແກລັມນະ ຊັອກໂກແລັດ ແມ່ນຫຍັງ. ເຂົ້າມາດ້ານໃນແລ້ວທຸກຄົນຕອນນີ້. ໂອ້ ແວ່ນຕາ ໂຕນີ້ເທະສາຍຕາເດ້ນີ້ ເທະສາຍຕາແລ້ວຈຶ່ງເອົາໃສ່. ອັນນີ້ ຮະ ອັນນີ້ບໍ່ໄດ້ມີ. ເພິ່ນເປີດເນາະທຸກຄົນ. ເຮົາເຂົ້າມາອາຄານຕຶກເກົ່າແລ້ວເນາະ. ເມື່ອກີ້ເຮົາເລາະຜ່ານມາ ມັນເປັນຕຶກໃໝ່ເນາະ. ນີ້ໜ້າຈະມີງານອີ່ຫຍັງ. ດຽວເຮົາໄປເບິ່ງເວທີເພິ່ນເນາະ. ໂອ້ ໜ້າຈະມີງານເນາະ. ດຽວໄປເບິ່ງ ໄປເບິ່ງ. ຕິດເລາະພຸ້ນນະ. ດຽວມາເບິ່ງກີ້ກ່ອນ. ດຽວພາທຸກຄົນມາເບິ່ງຈຸດນີ້. ອໍ ງານແມ່ນຫຍັງ? ດຽວເບິ່ງ ງານປະກວດເດີນແບບໃນລຸ້ນອາຍຸ 5 ຫາ 25 ປີເນາະ. ອໍ ເພິ່ນກຳລັງຊິຈັດເວທີປະກວດເດີນແບບເນາະ ແຕ່ວ່າບໍ່ຮູ້ວ່າເພິ່ນຊິເປີດມື້ໃດ. ໂອ້ ວັນທີ 17 ຫາວັນທີ 25 ເນາະ. ເລີ່ມວັນທີ 17 ຫາວັນທີ 25 ເດືອນ 9 2022 ນີ້. ອໍ ເພິ່ນກຳລັງຊິເປີດງານເນາະ. ມາໄດ້ເດີທຸກຄົນ ຖ້າຜູ້ໃດຢູ່ລາວເຮົາເນາະ ຖ້າເຫັນຄລິບນີ້ສາມາດມາເບິ່ງມາຊົມເພິ່ນໄດ້ເນາະ ເປັນການສະໜັບສະໜູນງານຕ່າງໆທີ່ເພິ່ນຈັດຢູ່ໃນລາວເຮົາເນາະ. ຖ້າບໍ່ມີຄົນມາມັນກໍຈະບໍ່ມ່ວນ ບໍ່ແມ່ນຫຍັງໄປ ບໍ່ຄຶກຄື້ນແມ່ນຫຍັງປະມານນີ້ເນາະ. ດຽວພາທຸກຄົນເລາະເບິ່ງຈຸດເບື້ອງນີ້. ສ່ວນຫຼາຍຈະເປັນເສື້ອຜ້າແຟຊັ່ນເນາະ. ມາເບິ່ງຊຸດນີ້ ເປັນເຄື່ອງປະເພດທົ່ວໄປແມ່ນຫຍັງປະມານນີ້ເນາະ. ມາໂຊນເບື້ອງນີ້ຈະເປັນຂາຍອາຫານບໍ່? ດຽວຍ່າງໄປເບິ່ງເນາະ. ເຄື່ອງໃຊ້ພາຍໃນລົດແມ່ນຫຍັງກໍມີເນາະ. ຄື່ອງໃຊ້ຄົວເຮືອນ. ມາໂຊນເບື້ອງຫຼັງຈະເປັນຫ້ອງອາຫານ. ມີຄົນມາກິນຫຼາຍຢູ່ເດ້ທຸກຄົນ. ເປັນປະເພດອາຫານຕາມສັ່ງເນາະ ເຂົ້າຜັດບໍ່ ແມ່ນຫຍັງຕ່າງໆ. ຕົວນີ້ຈະເປັນເຄື່ອງໂອຂັນເງິນເນາະ ລຸ້ນນີ້ ໄປທາງນັ້ນຫວາ? ປະມານນີ້ທຸກຄົນ. ເມື່ອກີ້ເຮົາໄປເລາະດ້ານໃນອອກມາເນາະ ແຕ່ວ່າຍັງນ້ອງສາວເພິ່ນຍັງເລາະຊື້ເຄື່ອງຢູ່ ເຮົາກໍເລີຍອອກມາເກັບພາບຢູ່ດ້ານນອກໃຫ້ທຸກຄົນໄດ້ເບິ່ງ. ໂອ້ ຈຸດນັ້ນເພິ່ນຂາຍອັນ ມີໄມ້ເຟີນີເຈີເນາະ ກໍມາເລາະເບິ່ງທຸກຄົນ. ໂອ້ ມີຫຼາຍແນວເລີຍເດ້ ເປັນໄມ້ແກະສະຫຼັກ. ໂອ້ ຕົວນີ້ເປັນກໍເຈ້ຍຄັກເດ້ ເປັນໄມ້ເລີຍເນາະ ກັບໃສ່ເຈ້ຍ ກັບໃສ່ຊີຊູ. ຕົວນີ້ແກະເປັນເງິນບາດ. ຕົວນີ້ເປັນເງິນກີບ. ສະບາຍດີ. ຂາຍຮອດຈັກມື້ນີ້? ຂາຍຮອດວັນທິດ. ອໍ ໂອ້ ຕົວນີ້ເປັນເງິນດອນເນາະ ນີ້ຊື້ໃສ່ເຮືອນໂອເຄເລີຍ. ໂອ້ ພາຄົນເລາະເບິ່ງແບບນີ້. ໂອ້ ດ້ານໃນມີຮູບອັນພະພຸດທະຮູບເນາະ ເພິ່ນແກະສະຫຼັກ. ໂອ້ ໜ້າຈະແພງນະທຸກຄົນ ເບິ່ງລາຄາ. ມີເງິນຊື້ໄປໃສ່ເຮືອນເນາະ ງາມອີ່ຫຼີ. ໂຕະ ໂຕະກິນເຂົ້າ ໂອ້ ໂຄດຫຼູເລີຍນະທຸກຄົນ. ໂອ້ ປະມານນີ້ນະທຸກຄົນ ຄລິບນີ້ກໍໄດ້ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງ. ໂອ້ ຈຸດນີ້ເພິ່ນຂາຍນ້ຳຢູ່ລຸ່ມນີ້ເນາະ ລົດບໍ່ມາຫຼາຍທຸກຄົນ. ທີ່ຕົວນີ້ຈະເປັນຕຶກໃໝ່ເນາະ. ສຸດແລ້ວມີງານຄອນເສີດໄທມາເນາະ ເພິ່ນຕັ້ງເວທີຢູ່ນີ້ ແລ້ວເຂົາຄົນມາເຕັມເລີຍ ອັນນີ້ເດີ່ນນີ້. ເສຍດາຍເຮົາບໍ່ຮູ້ເນາະ ເຫັນເຂົາເຈົ້າຫາ ເຂົາແລ້ວງານແລ້ວເຮົາຈຶ່ງຮູ້ເນາະ. ຖ້າເຮົາຮູ້ມາເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງເນາະ. ເສຍດາຍ ເຮົາຕົກຂ່າວກໍເລີຍບໍ່ໄດ້ມາ. ເອົາ ສຳລັບຄລິບນີ້ກໍຈະປະມານນີ້ທຸກຄົນ. ຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມເນາະ. ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳບັນດາທ່ານຜູ້ຊົມທຸກທ່ານເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປທຸກຄົນ. ສະບາຍດີ. ຍ່າງໄປເບິ່ງ. ອໍ ແຕ່ວ່າບໍ່ມີຄົນມາຫຼາຍ.